ຍິ່ງເຮົາມີແຜນການເທຣດທີ່ດີ, ເຮົາກໍມີໂອກາດໃນການສ້າງກຳໄລໄລຍະສັ້ນ ແລະ ໄລຍະກາງ ແລະ ໄລຍະຍາວ, ຊຶ່ງມັນເປັນຂໍ້ດີໃຫ້ກັບເຮົາ. ເພາະສະນັ້ນ, ຜູ້ໃດທີ່ຍັງບໍ່ເຂົ້າໃຈວິທີການວາງແຜນ, ດຽວເຮົາຊິມາໃຫ້ຄອນເຊັບເນາະ, ແນວທາງ ແລະ ກໍພາກປະຕິບັດໄປພ້ອມກັນ, ເພາະວ່າສິ່ງນີ້ເປັນສິ່ງທີ່ຈຳເປັນເນາະ. ມາເບິ່ງນຳກັນເລີຍ. ຈະມີແຜນຢູ່ສາມສີ່ປະເດັນເນາະ. ວາງແຜນ MM ເນາະ Money Management ເນາະ ກ່ອນເທຣດ. ຊຶ່ງປະເດັນທີໜຶ່ງກໍຄື ທຶນເຮົາມີເທົ່າໃດເນາະ. ສິ່ງນີ້ນີ້ເຮົາຕ້ອງຮູ້ເນາະ. ສອງມາ ຄວາມສ່ຽງທີ່ຍອມຮັບໄດ້. ສາມມາ ກຳໄລທີ່ຕ້ອງການ. ແລະ ຕົວສຸດທ້າຍກໍຄື ເດີນເງິນເທົ່າໃດ. ສະແດງວ່າໃນສີ່ຢ່າງໂຕນີ້ນີ້ ເຮົາຕ້ອງເກັດກ່ອນເນາະ ຈຶ່ງຄ່ອຍເທຣດ. ເປັນຫຍັງຄືລະບຸ ຂໍ້ທີໜຶ່ງເນາະ ທຶນ ຕົວຢ່າງວ່າມີຢູ່ທີ່ 300 ເຮົາຮູ້ແລ້ວວ່າທຶນເຮົາມີຢູ່300ດອນເນາະ. ຕົວທີສອງເນາະ ຍອມຮັບຄວາມສ່ຽງໄດ້ເທົ່າໃດຈາກ300? ບໍ່ແມ່ນວ່າເຮົາມີ300ຈະໃຊ້300ເລີຍ. ເພາະສະນັ້ນ ເຮົາຍອມຮັບຄວາມສ່ຽງໄດ້ແຄ່ ຕົວຢ່າງວ່າ 150 ສະແດງວ່າ150ດອນນີ້ເທົ່າກັບ50%ຂອງພອດເຮົາ. ໃນມື້ນີ້ນີ້ເຮົາຈະໃຊ້ແຄ່ນີ້. ອັນນີ້ຄືຄວາມສ່ຽງທີ່ເຮົາຍອມຮັບໄດ້. ຖ້າເຮົາຍອມຮັບຕ່ຳກວ່ານີ້ ເຮົາກະເອົາຈຳນວນທີ່ຕ່ຳກວ່ານີ້ມາເປັນຕົວຕັ້ງເນາະ. ແລ້ວກຳໄລຕ້ອງການເທົ່າໃດ? ຕົວນີ້ນີ້ຕ້ອງການເທົ່າໃດ? ຕົວຢ່າງວ່າ 1 ຕໍ່ 1ເນາະ, 1 ຕໍ່ 1ກໍເທົ່າກັບ 150 ເພາະວ່າເຮົາໃຊ້ທຶນ 150. ຄັນວ່າ 1 ຕໍ່ 0.5 ກໍຈະເທົ່າກັບຫານສອງເລີຍເນາະ. ສະແດງວ່າເຮົາຕ້ອງການຢູ່ທີ່ 1 ຕໍ່ 1 ກໍເທົ່າກັບ 150. ຕົວທີສີ່ເນາະ ການເດີນເງິນ ເຮົາຈະເອົາຄວາມສ່ຽງມາເປັນຕົວຕັ້ງ. ສະແດງວ່າເຮົາມີງົບຢູ່150ດອນ ເຮົາຊິເດີນແນວໃດ? ເຊັ່ນວ່າເຮົາເດີນມາຕິງເກວ ທຸກຄົນຈະເດີນສະເໝີກໍໄດ້ ຈະເດີນແບບມາຕິງເກວກໍໄດ້ ແຕ່ວ່າມື້ນີ້ເຮົາຈະມາແນະນຳແບບມາຕິງເກວ 30 60 ຈະໃຫ້ໂອກາດຕົວເອງຈັກໄມ້ເນາະ ເຮົາກໍບໍລິຫານຕາມນັ້ນ ກໍຂຶ້ນກັບຄວາມສ່ຽງວ່າເຮົາຍອມຮັບໄດ້. ຖ້າເຮົາຍອມຮັບຕ່ຳກວ່ານີ້ກໍບໍລິຫານຕ່ຳກວ່ານີ້. ສະແດງວ່າຢູ່ໃນນີ້ມັນໃຊ້ໄປແລ້ວຢູ່ທີ່ 100ດອນເນາະ ເຮົາກໍເຫຼືອຢູ່ທີ່50ດອນແມ່ນບໍ່? ອໍເດີສຸດທ້າຍ ສະແດງວ່າໃຫ້ໂອກາດຕົວເອງຢູ່ທີ່150ດອນ ຢູ່ທີ່ສີ່ໄມ້ເນາະ. ເມື່ອເຮົາໄດ້ແຜນແບບນີ້ແລ້ວ ເຮົາກໍກຽມມາເທຣດ ປະຕິບັດແຜນນີ້ໄປພ້ອມໆກັນ. ນີ້ຄືຄອນເຊັບຂອງເຮົາ.